ຕອນນີ້ເຮົາຊິພາທຸກຄົນມາແມງຈະຂາບເນາະ, ເຮົາຕັດກ້ວຍສຸກຫ້ອຍປາໄວ້ເນາະ, ຍາມກາງຄືນແລ້ວແມງຈະຂາບມັນຊິບິນມາຕອມ. ແລ້ວເຮົາຊິໄປເກັບເອົາວ່າຊິໄດ້ຫຼາຍໜ້ອຍປານໃດເນາະ. ເຮົາຕັດກ້ວຍປາໄວ້ແລ້ວກະແມງຈະຂາບມັນມາ, ແມງຈະຂາບມັນມັກມາເຈາະກ້ວຍເນາະ, ມັກມາກິນກ້ວຍ. ທຸກຄົນເຫັນຕົ້ນໄມ້ຢູ່ໃກ້ໆນັ້ນບໍ່? ຫັ້ນແຫຼະຄືບ່ອນທີ່ເຮົາຕັດກ້ວຍແລ້ວກໍໄປຫ້ອຍໄວ້ ເພື່ອໃຫ້ແມງຈະຂາບມັນມາກິນກ້ວຍ ແລ້ວເຮົາກໍຊິໄປຈັບເອົາແມງຈະຂາບເນາະ. ແລ້ວເຮົາມາເບິ່ງນຳກັນວ່າຊິໄດ້ຫຼາຍໜ້ອຍປານໃດ. ນີ້ກໍຄືກ້ວຍສຸກທີ່ເຮົາຫ້ອຍໄວ້ເນາະ, ເຮົາຕັດກ້ວຍລົງມາແລ້ວກໍມາຫ້ອຍໄວ້ ວ່າແມງຈະຂາບມັນຊິມັກມາກິນກ້ວຍເວລາກ້ວຍມັນເຫີບມັນສຸກ. ເຮົາໃສ່ບົວຫຸງໝໍ້ຫິມະພານຢູ່ສວນມັນເຮົາເອງເນາະ. ມັນຈະມາກິນແນວນີ້ເລີຍ, ມັນຊິມາເຈາະກິນແນວນີ້ເລີຍ. ສ່ວນວ່າກ້ວຍທີ່ມັນສຸກມັນຫຼົ່ນເນາະ, ມາເຈາະກິນກ້ວຍທີ່ມັນສຸກ. ກ້ວຍໃນກົກກຳລັງໃຫຍ່ກຳລັງເບັ່ງ ແຕ່ຖືກແມງຈະຂາບມາເຈາະກິນກ່ອນ. ມື້ນີ້ກໍເລີຍວ່າ ມຶງເຈີກູແທ້ໆ. ເຮົາກໍບໍ່ເວົ້າຫຼາຍຄວາມເນາະ, ຕັດກ້ວຍໂຕມັນກິນມາຫ້ອຍໄວ້, ບັດກ້ວຍມັນສຸກມັນກໍພາກັນຫຼັ່ງມາ, ເຮົາກໍເກັບເອົາສະບາຍໂລດເນາະ, ແບບບໍ່ຕ້ອງຂຶ້ນກົກໄມ້ໃຫ້ເມື່ອຍ, ບໍ່ຕ້ອງເລາະຫາໃຫ້ຍາກ, ມາເກັບເອົາສະບາຍໆ ບ່ອນເຮົາຫ້ອຍໄວ້ເນາະ. ຍາມກາງຄືນມັນຊິບິນມາເປັນຝູງເປັນຝູງມາຕອມ. ກ້ວຍມັນບໍ່ທັນສຸກປານໃດ, ມັນມາບໍ່ທັນຫຼາຍປານໃດເນາະ. ຄັນກ້ວຍມັນສຸກແລ້ວມັນເລີ່ມເນົ່າ ບອກວ່າ ໂອ້ຍ ສະໜັດສະໜີມັນບິນມາເນາະ. ເຮົາກໍບໍ່ຕ້ອງໄປເລາະຫາເລາະເກັບໃຫ້ມັນເມື່ອຍ, ມີແຕ່ມາເກັບບ່ອນເຮົາຫ້ອຍກ້ວຍໄວ້ນີ້ກໍເຫຼືອເຟືອແລ້ວທຸກຄົນ. ທີ່ທຸກຄົນເຫັນບິນວືໆຢູ່ຫັ້ນກໍຄືແມ່ຕໍ່ເນາະ. ບອກເລີຍວ່າຢ່າຫຼິ້ນກັບລະບົບ, ຖ້າຖືກຕອດບອກວ່າມີຫວັງຄຸມຕາຂຽວແນ່ນອນ. ແຕ່ວ່າເຮົາກໍບໍ່ເຄີຍຢ້ານ ເພາະວ່າເຮົາມັນອຶດຖືກທົນ. ພາສາຕໍ່ຊະນີ້ຊິເຮັດຫຍັງເບົາໜ້າເຮົາໄດ້, ເພາະວ່າໜ້າເຮົາມັນໜ້າດ້ານໜ້າມຶນ. ກ້ວຍດີໆນີ້ແຫຼະເນາະ, ເຮົາຕັດມາ ຫ້ອຍໄວ້ ຫ້ອຍປາໄວ້.